ສະບາຍດີທຸກຄົນ. ມື້ນີ້ເຮົາມີພະມາປ່ອຍເດີ ມາແບ່ງປັນໃຫ້ທຸກຄົນໄປຄ້ຳຄູນເນາະ. ສຳລັບທ່ານໃດທີ່ຢູ່ນະຄອນຫຼວງວຽງຈັນ ແມ່ນທັກຫາໄດ້ເລີຍເນາະ ມາເບິ່ງອົງຈິງໄດ້ເນາະ. ນີ້ແມ່ນພະພຸດໂທປູ່ສຸວັນຄຳເດີ ລາຍການສາມ ເນື້ອສັນໝາກປັດຝຸ່ນທອງຄຳແທ້ເນາະ. ຈຳນວນຈັດສ້າງແມ່ນ 299 ອົງເນາະ. ອົງນີ້ສະພາບງາມໆເລີຍເນາະ ອົງນີ້ເນາະ ງາມໆເລີຍ ພ້ອມຂອບ ພ້ອມລຽງກັນນຳເລີຍເນາະ ພ້ອມຫ້ອຍເລີຍ. ທ່ານໃດບູຊາອົງນີ້ໄປ ຖືວ່າໄດ້ພ້ອມຫ້ອຍເລີຍເນາະ. ນີ້ດ້ານຫຼັງ ປູ່ສຸວັນຄຳ ຈັນທະສະໂລ ພູເຂົາຄວາຍເນາະ ສ້າງປີ ພ.ສ. 2568. ດ້ານຫຼັງຈະເປັນກົງທຳມະຈັກເນາະ ກົງຫຼໍ່ແຫ່ງພຸດທະສາສະໜາ. ເປັນພະຜົງມວນສານເນາະ ທີ່ລວມມວນສານ ເກືອບວ່າພະຜົງທຸກລຸ້ນທົ່ວປະເທດລາວເນາະ ເອົາມາຈັດສ້າງທັງພະເກົ່າພະໃໝ່. ຖືວ່າມວນສານນີ້ຖືວ່າແໜ້ນໜາແໜ້ນປຶກເນາະ ພຸດທະຄຸນເຕັມຮ້ອຍເນາະ ພ້ອມຫ້ອຍເລີຍ. ລຽງກັນນຳງາມໆເລີຍເນາະ. ອົງນີ້ຍັງບໍ່ຜ່ານການໃຊ້ງານເດີ. ນີ້ເຫັນບໍ່ທຸກຄົນ? ຜູ້ໃດສົນໃຈບູຊາກະທັກມາລົມກັນໄດ້ເດີ ອົງນີ້ ງາມໆແຊມໆເລີຍເນາະ. ເຫັນເປັນສີທອງໆນີ້ແມ່ນຝຸ່ນທອງຄຳແທ້ເດີ. ຝຸ່ນທອງຄຳແທ້ 99.99% ເນາະ. ຮູບຊົງສວຍງາມ ມີເອກະລັກເນາະ. ພະພຸດໂທ ຍັນດ້ານໜ້ານີ້ເປັນຍັນປູ່ສຸວັນຄຳທີ່ເພິ່ນເມດຕາຂຽນໃຫ້ເນາະ. ຂອບນີ້ຈະເປັນຂອບທອງສູດ. ອົງນີ້ງາມໆແຊມໆເລີຍເຈົ້າທຸກຄົນ. ທ່ານໃດສົນໃຈບູຊາທັກມາເດີເຈົ້າ. ນະຄອນຫຼວງ ມື້ນີ້ວັນເສົາວັນທິດເນາະ. ມື້ນີ້ວັນທີ 21 ເດືອນ 3 2025 ເດີ. ເສົາອາທິດນີ້ ຜູ້ໃດຢູ່ວຽງຈັນເນາະ ເຂດດອນນູນ ມາເບິ່ງໄດ້ເລີຍເນາະ ມາສ່ອງເບິ່ງໄດ້ເລີຍ.